ໄດ້ມີພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊາວໜຸ່ມຊີບຸກ ໃຫ້ແກ່ຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດຂຶ້ນໃນວັນທີ 3 ມິຖຸນາ 2025 ຕາງໜ້າມອບໂດຍສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີສະຫາຍ ວັນສີ ກົວມົວ ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີບັນດາຄະນະບໍລິຫານງານຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ຊາວໜຸ່ມທີ່ຂຶ້ນກັບຮາກຖານ ພ້ອມດ້ວຍສະມາຊິກຊາວໜຸ່ມກະຊວງເຂົ້າຮ່ວມ. ສະຫາຍ ນາງ ສີວັນໄຊ ສີພັນຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ລາຍງານການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ນັບແຕ່ປີ 2021 ຫາ 2024 ແລະ ທິດທາງແຜນການ 2025. ປັດຈຸບັນ, ຄະນະບໍລິຫານງານຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ປະກອບມີ 15 ສະຫາຍ, ຍິງ ສີ່ສະຫາຍ, ໂຄງປະກອບດ້ານກົງຈັກການຈັດຕັ້ງມີສອງຮາກຖານຊາວໜຸ່ມ 34 ໜ່ວຍ ແລະ ມີກອງເຍົາວະຊົນທັນວາ 11 ກອງ, ມີສະມາຊິກຊາວໜຸ່ມ 1,070 ສະຫາຍ, ຍິງ 511 ສະຫາຍ, ສະມາຊິກເຍົາວະຊົນທັນວາມີ 163 ນ້ອງ, ຍິງ 92 ນ້ອງ. ຜ່ານມາໄດ້ຈັດຕັ້ງປະຕິບັດຂະບວນການແຂ່ງຂັນຊາວໜຸ່ມຊີບຸກ ໃນບັນດາກົມກອງຕ່າງໆທົ່ວກະຊວງ ສຳເລັດໄປໂດຍດີ, ເຮັດໃຫ້ຊາວໜຸ່ມມີຄວາມເຂັ້ມແຂງ, ໜັກແໜ້ນ, ມີຄວາມສາມັກຄີພາຍໃນແໜ້ນແຟ້ນ, ມີແບບແຜນວິທີເຮັດວຽກເປັນຢ່າງດີ, ວ່ອງໄວ ແລະ ມີຄຸນນະພາບ. ພ້ອມນີ້ສະຫາຍ ນາງ ສີວັນໄຊ ສີພັນຄຳ ໄດ້ຍົກໃຫ້ເຫັນຜົນງານການຈັດຕັ້ງປະຕິບັດເກົ້າມາດຕະຖານຊີບຸກ ຂອງຄະນະບໍລິຫານງານຊາວໜຸ່ມຕື່ມອີກ. ສ່ວນຂະບວນການວັດທະນະທຳສັງຄົມຊາວໜຸ່ມກໍໄດ້ເຄື່ອນໄຫວຢ່າງຕັ້ງໜ້າ, ທັງເຂົ້າຮ່ວມກັບອົງການຈັດຕັ້ງພັກລັດ, ອົງການຈັດຕັ້ງສັງຄົມ ແລະ ຊາວໜຸ່ມຈັດຕັ້ງເຄື່ອນໄຫວເອງ, ອັນພົ້ນເດັ່ນໄດ້ຕະລຸມບອນປະກອບສ່ວນຕ້ານພະຍາດລະບາດໂຄວິດ-19, ສ້າງຄູກັນນ້ຳຕ້ານໄພນ້ຳຖ້ວມ, ໄພໜາວ, ຮ່ວມຂະບວນການບໍລິຈາກເລືອດຊ່ວຍເຫຼືອສັງຄົມ ແລະ ອື່ນໆ. ໂອກາດນີ້ສະຫາຍ ທອງລີ ສີສຸລິດ ໄດ້ມີຄຳເຫັນໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການປະຕິບັດໜ້າທີ່ຂອງຄະນະບໍລິຫານງານຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາເນື້ອໃນຈິດໃຈຂໍ້ແຂ່ງຂັນຊີບຸກຂອງກະຊວງຢ່າງຕັ້ງໜ້າ, ມີຄວາມອຸ່ນອຽງທຸ່ນທ່ຽງ, ຖືເອົາບັນຫາການສຶກສາອົບຮົມການເມືອງແນວຄິດເປັນບັນຫາສຳຄັນໃນຖັນແຖວຊາວໜຸ່ມໃນຂະແໜງການ ຖວທ, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການເຄື່ອນໄຫວວຽກງານວິຊາສະເພາະຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຍາດມາໄດ້ໃນໄລຍະຜ່ານມາ. ທັງໄດ້ເນັ້ນໃຫ້ຄະນະນຳ ກໍຄືສະມາຊິກຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕ້ອງກຳໄດ້, ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບເນື້ອໃນຂໍ້ແຂ່ງຂັນຊີບຸກຂອງຊາວໜຸ່ມພວກເຮົາ. ຖືເປັນສຳຄັນວຽກງານສຶກສາອົບຮົມການເມືອງແນວຄິດໃຫ້ຊາວໜຸ່ມລາວ ກໍຄືໃນຖັນແຖວລັດຖະກອນ, ນັກຮຽນ, ນັກສຶກສາທີ່ສັງກັດກະຊວງພວກເຮົາ ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີແບບແຜນວິທີຄົ້ນຄິດ ແລະ ປະຕິບັດໜ້າທີ່ວຽກງານວິຊາສະເພາະຢ່າງວິທະຍາສາດ, ມີຄວາມກ້າວໜ້າ, ຊອກຮູ້ຮຽນນຳຄົນຮຸ່ນກ່ອນ, ໃຫ້ມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີມານາຈິດອົດທົນ, ມີຄຸນສົມບັດສິນທຳປະຕິບັດຢ່າງໜັກແໜ້ນ, ໃຫ້ສົມເປັນສິນໄຊຍຸກໃໝ່ຢ່າງແທ້ຈິງ.